ພໍ່ແມ່ພີ່ນ້ອງເອັຟຊີ ທາງໄທລາວ ຜູກຄໍຕໍ່ແຂນໃຫ້ແມ່ຄຸນ ທວດ ໃນບ້ານ ເປັນຍາດພີ່ນ້ອງທັງພໍ່ແລະແມ່ ກໍຕິດພາບບັນຍາກາດມາໃຫ້ພີ່ນ້ອງໄດ້ຮັບຊົມກັນ. ຜິດພາດປະການໃດກໍຂໍໂທດຂໍອະໄພ. ແກ້ວ ແກ້ວ ຕົກແຕກແລ້ວ ມີຫຼາຍອັນທຸກສິ່ງທຸກຢ່າງ ມີຫຼາຍຢ່າງທົ່ວຮ້ອຍປີ ຫຼາຍອີ່ຫຼີ ບໍ່ໃຫ້ກິນໄກ່ ມີໄກ່ໂຕທໍ່ນົກຍູງ ໄກ່ຜູ້ສູງໂຕທໍ່ຫ່ານ ແລະ ໄກ່ຜູ້ປານໂຕທໍ່ຫົງຄຳ ນຳມາໃຫ້ພໍ່ໃຫ້ແມ່ ໃຫ້ນ້ອງ ມາຜູກຄໍຕໍ່ແຂນໃຫ້ແມ່ ໃຫ້ລາວຢູ່ດີມີແຮງ ເບິດຄອບຄົວເຮືອນຊານເພິ່ນ ໃຫ້ຢູ່ດີມີແຮງແລ້ວບາດ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແລ້ວ ສາ ຢືນແລ້ວບໍ່ສູງກໍໄດ້ ອັນນັ້ນເພິ່ນຈັດ ເພິ່ນສືບທອດ ແມ່ນແຫຼະ ໄດ້ດອກ ວ່າລູກເຮົາບໍ່ໄດ້ຈັກມື້ໄດ້ ອັນນ່າ ເອົາ ອັນນ່າ ແມ່ແຂນ ມາກັນຫຼາຍເນາະ ແມ່ສາວຂອງພໍ່ ເປັນນ້ອງຂອງແມ່ ສອງ ດີເດີອາຈານເດີ ຮັກແມ່ໄດ້ບໍ່ ຮັກແມ່ເຮົາ ແຕ່ໄທເຮືອນຂອງຍາອິນພ້ອມຄອບຄົວເຮືອນຊານ ມື້ນີ້ເນາະ ເປັນມື້ປີໃໝ່ ເອົາ ແນວໃດກໍຕັ້ງອົກຕັ້ງໃຈເດີ ທັງເຈົ້າພາບເຈົ້າສັດທາ ບາດນີ້ເນາະ ວ່າມາ ເອົາ ເລີ່ມຕົ້ນໄດ້ບາດນີ້ໄດ້ ແລ້ວແຕ່ ແຕ່ຕ້ອນຮັບປີໃໝ່ ແລ້ວກໍປີເກົ່າ ສາທຸເດີ ເທບະທູດເທວະດາ ຈົ່ງສະເດັດລົງມາມື້ນີ້ ກໍຈະໄດ້ທຳລາບາສີ ຮັບເອົາມາ ປີເກົ່າ ຮັບເອົາປີໃໝ່ ໃນຄອບຄົວຂອງແມ່ຍາອິນ ພ້ອມຄອບຄົວເຮືອນຊານ ຂໍຈົ່ງບັນດົນບັນດານ ປົກປັກຮັກສາຜູ້ຂ້າທັງຫຼາຍ ຂໍຈະເປັນ ຕັ້ງອົກຕັ້ງໃຈເດີ ນະໂມ ຕັດສະ ພະຄະວະໂຕ ອະຣະ ສອງກຳດອນນີ້ເດ້ ແກັບໄປກໍໃຫ້ແມ່ໄລ່ກັບໄປຫາ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ອັນນີ້ນ້ອງຊາຍເນາະ ອັນນັ້ນຄືນ້ອງຊາຍ ພຸດທັງ ອາຍຸ ວັດທະນັງ ເຕ ສີ ທິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຳມັງ ອາຍຸ ວັດທະນັງ ສີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ສັງຄັງ ອາຍຸ ວັດທະນັງ ສີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ອາຍຸ ວັດທະນັງ ອັນນີ້ຄືພະແນກແມ່ຄົວເດີພໍ່ແມ່ພີ່ນ້ອງເອີຍ ນີ້ຄືພາເຂົ້າເພິ່ນຕົກແຕ່ງໄວ້ຮຽບຮ້ອຍແລ້ວ ອັນນີ້ຄືວ່າ ຫຼັງຈາກທີ່ເພິ່ນສູດຂວັນແລ້ວ ເຮົາກໍພ້ອມທີ່ເອົາໄປຍົກໄປຍໍໃຫ້ແຂກໃຫ້ອັນນັ້ນເລີຍ. ມັນກໍຈະເກີນຫຼາຍ ກິນເຂົ້າຄືເກີນ ແລ້ວມັນເກີນ ຄືວ່າບໍ່ໄດ້ຮອດ ປານໃດແມ່ຄົວຫິວເຂົ້າ ເພິ່ນຊິຕຽມແລ່ນເດ້ ເພິ່ນຊິຕຽມແລ່ນໄດ້ລະຫັ້ນ ແມ່ນ ຄວາມໝາຍໂພດ ນັ້ນແຫຼະ. ດຽວບາງທີມັນວ່າເກີດງານໄປຢູ່ ຖືກແລ້ວ. ສ່ວນມາກຈະເຂົ້າໄປຢູ່ໃນເຮືອນໃນຊານ. ຄືກັນເດີ ຢູ່ຕ່າງ. ມາເບິ່ງຕໍ່ ພາບບັນຍາກາດ. ມີມືງາມຢູ່ນີ້. ຫຼາຍ ຈົ່ງສູນຫາຍພິນາດ ເຄາະຂາດເຂົ້າໄພກໍມີໄຄ ຝູງສັດຈັງໄດໃຫ້ອາໄສເດີນທາງໝົດທຸກຢ່າງນານາ ອານາເກີດມາແຕ່ນ້ຳທ່ານຢູ່ ຂໍໃຫ້ມີໄຊ ຍາມທ່ານໄປ ຂໍໃຫ້ມີໂຊກຕົກມາເຖິງອານາ ຂໍໃຫ້ ຕຽມເດີແຊງເດີ ມານດາໃນ ຕຽມນ້ຳແລ້ວກໍມີ ອຸປະສັກຂັດຂ້ອງຢ່າໄດ້ມີ ໃຫ້ເຈົ້າມີລາສາມີໄຊສອງແກ້ວ ຂໍລູກາ ໂອ້ຍ ພໍ່ໄປຂໍເຮັດອະໄລມາ ໂລກາ ສາ ໂອ້ຍ ໂອ້ຍ ຍັງ ລາວຊິມ່ວນ. ເດີ ມາຢູ່ນຳກັນເດີ ເດີ ໂອ້ຍ ວ່ານາເຈົ້າມາຮອດເຮົາຈະໄປນັ້ນສົ່ງມາ ວ່ານາເຈົ້າມາຮອດສົ່ງມາຈະໄດ້ນັ້ນ ເຈົ້າມາຮອດຜູ້ ລູກຊາຍ ເບິ່ງກ່ອນ ວ່ານາເຈົ້າມາຮອດປ່າເຮົາຈະໄດ້ນັ້ນ ເຈົ້າມາຮອດປ່າ ບໍ່ຈັກ ບໍ່ຈັກ ແຕ່ບໍ່ແມ່ນ ວ່ານາເຈົ້າມາຮອດປ່າຊ້າງຢ່າໄດ້ມັນຕີ ມີແຕ່ຜູ້ເຖົ້າເນາະ ມີນ້ອງນ້ອຍ ກໍບໍ່ຢືນລະ ເພ ເພ ຊິໄປນີ້. ກໍອາດຈະສຽງດັງແດ່ເດີ ພໍ່ແມ່ພີ່ນ້ອງເອີຍ ແມ່ນ້ຳພອນກໍຂໍໂທດຂໍອະໄພ ເພາະວ່າຊ່ວງເວລາທີ່ເພິ່ນກຳລັງສູ່ຂວັນພໍດີເນາະ ກໍຊິໄດ້ຮັບຊົມພາບບັນຍາກາດໄປພ້ອມໆກັນນະ ແມ່ນ້ອງພອຍກໍບໍ່ມີເວົ້າຫຍັງຫຼາຍ ກໍຟັງເພິ່ນມັນອັນນັ້ນໃຫ້ພອນໃຫ້ອີ່ຫຍັງໄປກັນແລ້ວກັນເນາະ ເພາະວ່າແມ່ນ້ອງພອຍກໍເວົ້າດັງກໍບໍ່ໄດ້ ເພາະວ່າມັນຊິຂັດກັບເພິ່ນເວົ້າກັບເພິ່ນເນາະ ແມ່ນ້ອງພອຍກໍຂໍເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງກັນແລ້ວກັນ. ລັກໝໍນີ້ ອາຍຸ ໄປເອົາເຂົ້າມາໄດ້ເດີ ເຂົ້າ ເອົາໃຈມືບັກນີ້ ຢ່າ ຫຼືເອົາໃຫ້ເພິ່ນຖືກວ່າ ອັນນີ້ ລຸກຂຶ້ນແດ່ລູກຫຼານເບື້ອງນີ້ ໃສ່ປາກໃຫ້ຫຼານແດ່ ຍາຍໄວໆ ຫາເງິນເຕ້ ລ້ຽງໃຫ້ຄົນເຖົ້າເດີ. ຜູກແຂນໃຫ້ຄົນເຖົ້າ ລູກຫຼານເພິ່ນຢູ່ພ້ອມກັນ ອັນນັ້ນຄືລູກສາວ ເພິ່ນມີລູກສາວຜູ້ດຽວເນາະ ໃນນາມເປັນນ້ອງຂອງພໍ່ ອັນນີ້ກໍຫຼານສາວ ອັນນີ້ກໍຫຼານຊາຍ ອັນນັ້ນລູກເຂີຍ. ຊື່ແມ່ຄຸນອິນ ອາຍຸເພິ່ນກໍຊິລາວໆຢູ່ປະມານ 90 ພຸ້ນລະ. ມີທັງຜູ້ເຂົ້າຜູ້ອອກກັນເນາະ. ຈະເປັນພີ່ນ້ອງທັງພໍ່ເນາະ ທັງພໍ່ຂອງແມ່ນ້ອງພອຍ. ຮະ? ນີ້ເຫັນບໍ່ ດອກໄມ້ກວ່າ. ອັນນີ້ເປັນນ້ອງສາວຫຼ້າຂອງອີ່ພໍ່ ອັນນີ້ກໍນ້ອງອີ່ພໍ່ ນອນນັ່ງອີງເສົາ ນີ້ກໍເປັນນ້ອງອີ່ພໍ່ ແລ້ວມີເອື້ອຍອີ່ພໍ່ຢູ່.